ຂຽດ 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 ນີ້ ປາດໂທ້ ເຫັນບໍ່ ນີ້ ຂຽດ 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 ໂຄດຫຼາຍເລີຍ ເຫັນບໍ່ນີ້. ສະບາຍດີທຸກຄົນ ນີ້ ເຂົ້າມາເບິ່ງເລີຍເດີ ນີ້ ກຳລັງຍ່າງໄປນາເລີຍເດີ ເຫັນບໍ່? ດຽວໄປລຸ້ນນຳກັນວ່າຮອດນາຫຼືຊິເຈີຫຍັງແດ່ເນາະ. ສຳລັບຂຽດນີ້ມີຫຼາຍເດີ ນາບ່າວທອງນີ້ເນາະ. ດຽວໄປລຸ້ນນຳກັນເລີຍ ໄປເບິ່ງແດ່ວ່ານາຊິມີນ້ຳຢູ່ບໍ່ ຕົກມື້ຄືນນີ້ເນາະ. ກຳລັງຍ່າງໄປເດີ ເພາະວ່າລົດນະອ້າຍຂ້ອຍເອົາໄປກ່ອນແລ້ວເນາະ ໄປກັບເອື້ອຍສອງຄົນເລີຍ. ສ່ວນບ່າວທອງກໍຍ່າງເອົາ ຫາກະແລ່ນມາແຕ່ບ້ານມາຈີ້ພຸ້ນ. ພໍແຕ່ມາຮອດນາປຸບ ເອື້ອຍບ່າວທອງກັບອ້າຍກໍພາກັນປ່ຽນຕີນລົດເລີຍ. ສ່ວນສຽງຂຽດນານີ້ບອກເລີຍວ່າໂຄດຫຼາຍເລີຍເດີ ຂະໜາດກາງເວັນໄດ໋ນີ້ ຖ້າວ່າກາງຄືນໜ້າຈະຫຼາຍກວ່ານີ້ແນ່ນອນເລີຍ. ໂອ້ ໄດ້ຍິນບໍ່ສຽງຂຽດຂ້າງຫຼັງນີ້ເນາະ ຂ້າງຫຼັງບ່າວທອງນີ້. ໂອ້ ໂຄດຫຼາຍເລີຍ. ໄປລຸ້ນນຳກັນເລີຍ. ສຽງຂຽດເດີ. ໂອ້ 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 ຂຽດ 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 ນີ້ ປາດໂທ້ ເຫັນບໍ່ ນີ້ ຂຽດ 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 ໂຄດຫຼາຍເລີຍນີ້ ເຫັນບໍ່ນີ້. ປາດໂທ້ ໂອ້ ເຂົ້າໄປເບິ່ງອີກນີ້ ຂ້າງຫຼັງບ່າວທອງນີ້ ນີ້ບ່ອນໜອງນີ້ ເຫັນບໍ່ນີ້ ຂຽດເລີຍລະ ເຕັມເລີຍແຖວນັ້ນນະ ມີແຕ່ຂຽດນາໝົດ ແຕ່ວ່າບ່າວທອງບໍ່ໄດ້ກິນເດີ ກໍເລີຍບໍ່ໄດ້ເອົາມັນເນາະ ບ່າວທອງບໍ່ໄດ້ກິນ. ນີ້ຄືໄຂ່ມັນເດີ ນີ້ເດີ ເຫັນບໍ່ ຂາວໆ ນີ້ໄຂ່ແຫຼະນີ້ ໄຂ່ຂຽດຕະປາດ. ເຂົ້າໄປເບິ່ງເລີຍນີ້. ໃນທີ່ສຸດກໍເສັດສິ້ນເປັນທີ່ຮຽບຮ້ອຍ ກໍຈະປະມານນີ້ເລີຍ ໂຄດເມື່ອຍເລີຍ. ສ່ວນກາບ່າວທອງກໍເລີ່ມຂຽວແລ້ວ ເຫັນບໍ່ ສອງຕາເດີ ສາມຕາ ຕົວກາງກໍຫວ່ານເປັນທີ່ຮຽບຮ້ອຍແລ້ວ. ກາບສະບາຍດີ ແລະກໍສະຫວັດດີຜູ້ທີ່ຮັບຊົມວິດີໂອບ່າວທອງເດີ. ນະຕອນນີ້ບ່າວທອງກຳລັງມຸ່ງໜ້າກັບບ້ານເກີດຂອງບ່າວທອງເລີຍວ່າຊັ້ນເນາະ ເພື່ອໄປໄຖນາ ແລະກໍປັ່ນຄັນນາເລີຍວ່າຊັ້ນເນາະ. ສ່ວນຕອນນີ້ກໍເລີ່ມເຂົ້າທາງແວ່ບ້ານຂອງບ່າວທອງແລ້ວເດີ. ຮອດເຮືອນແລ້ວກໍຫາແນວກິນກ່ອນນີ້ ພໍດີໄປເຈີໝາກນັດສຸກ ກໍເລີຍຈັບເອົາໄປກິນເລີຍນີ້ ເຫັນບໍ່? ໃຜແດ່ເຄີຍເຫັນໝາກນັດເກີດແບບນີ້ເນາະ ນີ້ແບບນີ້ ເຫັນບໍ່? ແລະແລ້ວກໍເລື່ອນມາເຫັນໝາກສີດາສຸກ ກໍເລີຍເກັບເອົາສອງໜ່ວຍເນາະ ພໍໄດ້ກິນ. ແລະແລ້ວກໍເກັບໄປເອົາໝາກນັດຄືນ ເພາະວ່າບໍ່ໄດ້ເອົາມື້ກີ້ນີ້ເນາະ. ແລະແລ້ວກໍມາຢາມຫຼານຊາຍນີ້ ສອງຄົນນີ້ບໍ່ ກຳລັງນອນ ຄູ່ແຝດເດີ ສອງຄົນນີ້ ມີແຕ່ຜູ້ຫຼໍ່ໆໝົດ. ແລ້ວກໍຍ່າງໄປນາເລີຍບາດນີ້ ຍ່າງເລາະໄປນາຕໍ່ບາດນີ້ເນາະ. ສ່ວນບ່າວທອງກໍຍ່າງໄປເລື້ອຍໆນີ້ລະນີ້ ຫຼັງຈາກຮອດນາແລ້ວກໍເບິ່ງກາວິວທຳມະຊາດສວຍງາມອະລັງການເລີຍ. ສ່ວນບ່າວທອງກໍບໍ່ລໍຊ້າ ປັ່ນຄັນນາເລີຍວ່າຊັ້ນເນາະ. ສ່ວນວຽກບ່າວທອງມື້ນີ້ກໍປັ່ນຄັນນານີ້ລະພີ່ນ້ອງເອີຍເນາະ ເພາະວ່າບ່າວທອງບໍ່ໄດ້ໄຖເນາະ ມີແຕ່ພີ່ອ້າຍເພິ່ນໄຖເນາະ. ບອກເລີຍວ່າການເຮັດໄຮ່ເຮັດນານີ້ກໍຈຸດທີ່ວ່າບ່າວທອງຂີ້ຄ້ານທີ່ສຸດກໍຄືປັ່ນຄັນນານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເຮັດຈັ່ງໃດ ເຮົາບໍ່ມີເງິນຈ້າງເຂົາ ກໍເລີຍປັ່ນເອົາເອງເລີຍວ່າຊັ້ນ. ສ່ວນນະຕອນນີ້ກໍສຳເລັດເສັດສິ້ນເປັນທີ່ຮຽບຮ້ອຍ ກໍປະມານນີ້ເລີຍ ແລະກໍມາຕໍ່ເຕີມໂຕໃໝ່ອີກວ່າຊັ້ນເນາະ. ນີ້ເຫັນບໍ່? ສ່ວນໂຕນີ້ກໍກວ້າງພໍສົມຄວນຢູ່ໃດ໋. ບ່າວທອງຕອກຫຼັກເດີ ເພາະວ່າບໍ່ຕອກຫຼັກນີ້ມັນກັນບໍ່ຢູ່ເນາະ ເພາະວ່ານ້ຳມັນແຮງ ພໍໃຫ້ມັນກັນນ້ຳໄດ້ຢູ່ພໍເນາະ. ແລະຈຸດສຳຄັນທີ່ສຸດກັບການເຮັດນາກໍຄືຄັນນານີ້ແຫຼະພີ່ນ້ອງເອີຍເນາະ. ຖ້າຄັນບໍ່ຢູ່ ນ້ຳມັນໄຫຼ ເຂົ້າກໍຈະບໍ່ງາມເນາະ ເພາະວ່ານ້ຳມັນຢູ່ບໍ່ພຽງກັນ. ສຳລັບຄົນທີ່ເຄີຍເຮັດນາກໍໜ້າຈະເຂົ້າໃຈແຫຼະເລື່ອງການເຮັດນານີ້ເນາະ. ສ່ວນຕອນນີ້ບ່າວທອງບອກເລີຍວ່າໂຄດເມື່ອຍເລີຍ ບອກເລີຍວ່າເພື່ອຈະແລ້ວຄັນໜຶ່ງນີ້ເປັນຊົ່ວໂມງພຸ້ນໃດ໋ເນາະ. ບໍ່ໄດ້ແມ່ນງ່າຍເດີ. ເອົ້າ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍແລ້ວວ່າຊັ້ນເນາະ. ແລ້ວຮຽບຮ້ອຍກໍຈະປະມານນີ້ເລີຍ. ເອົ້າ ຂອບໃຈທຸກຄົນທີ່ຮັບຊົມວິດີໂອບ່າວທອງເດີ.